ກອງບັນຊາການ ປກສ ນະຄອນປາກເຊ ເປີດກອງປະຊຸມເຊື່ອມຊຶມບັນດາເອກະສານແຈ້ງການຂໍ້ຕົກລົງ ແລະ ຄຳສັ່ງແນະນຳຂອງກະຊວງປ້ອງກັນຄວາມສະຫງົບ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 13 ມິຖຸນາ 2019 ຢູ່ທີ່ກອງບັນຊາການ ປກສ ນະຄອນປາກເຊ ໂດຍການເປັນປະທານຂອງທ່ານ ພັນໂທ ຄຳພອງ ສິງສັກເມືອງ ຫົວໜ້າກອງບັນຊາການ ປກສ ນະຄອນປາກເຊ, ມີບັນດາຄະນະພັກຄະນະບັນຊາ, ພະນັກງານຫຼັກແຫຼ່ງ ແລະ ພະນັກງານນັກຮົບເຂົ້າຮ່ວມ. ໃນພິທີ ທ່ານ ພັນໂທ ດອນເດດແກ້ວ ສິດທິເດດ ເດດດາວັນ ຮອງກອງບັນຊາການ ປກສ ນະຄອນປາກເຊ ໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເລກທີ 564 ລົງວັນທີ 3 ເມສາ 2019 ວ່າດ້ວຍຂໍ້ຫ້າມນາຍຕຳຫຼວດ, ຂໍ້ຕົກລົງເລກທີ 758 ລົງວັນທີ 30 ເມສາ 2019 ຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການປະຕິບັດນະໂຍບາຍເລື່ອນຊັ້ນ, ດັດແປງຊັ້ນໃຫ້ນາຍ ແລະ ພົນຕຳຫຼວດ ທີ່ໄປຮ່ຳຮຽນວິຊາສະເພາະຢູ່ພາຍໃນ ແລະ ຕ່າງປະເທດ. ແຈ້ງການຂອງກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ເລກທີ 1606 ລົງວັນທີ 20 ພຶດສະພາ 2019 ເລື່ອງການຄົ້ນຄວ້າປະຕິບັດນະໂຍບາຍເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດໃນກຳລັງປ້ອງກັນຄວາມສະຫງົບ. ແຈ້ງການຂອງກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ເລກທີ 1678 ລົງວັນທີ 24 ພຶດສະພາ 2019 ເລື່ອງໃຫ້ຈັດຕັ້ງເຜີຍແຜ່ຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ຄຳສັ່ງແນະນຳຂອງກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ເລກທີ 1686 ລົງວັນທີ 27 ພຶດສະພາ 2019 ເລື່ອງໃຫ້ລາຍງານສະພາບວຽກງານພັກ, ວຽກງານພະນັກງານໃນກົມກອງຂອງຕົນເປັນລາຍອາທິດ, ສົ່ງໃຫ້ກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ. ຄຳສັ່ງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເລກທີ 583 ລົງວັນທີ 3 ເມສາ 2019 ວ່າດ້ວຍການນຳໃຊ້ສື່ສັງຄົມອອນລາຍໃນກຳລັງປ້ອງກັນຄວາມສະຫງົບ. ຈຸດປະສົງຂອງການເຊື່ອມຊຶມເອກະສານຕ່າງໆໃນຄັ້ງນີ້ ແມ່ນເພື່ອແນໃສ່ໃຫ້ບັນດາຄະນະພັກຄະນະບັນຊາ ຕະຫຼອດຮອດພະນັກງານນັກຮົບໃນທົ່ວກຳລັງປ້ອງກັນຄວາມສະຫງົບນະຄອນປາກເຊ ໃຫ້ມີຄວາມຮັບຮູ້ເຂົ້າໃຈກ່ຽວກັບບັນດາແຈ້ງການຂໍ້ຕົກລົງ ແລະ ຄຳສັ່ງແນະນຳຕ່າງໆຂອງກະຊວງປ້ອງກັນຄວາມສະຫງົບ ເພື່ອແນໃສ່ ແລະ ເປັນບ່ອນອີງໃນການຈັດຕັ້ງປະຕິບັດຂໍ້ກຳນົດກົດລະບຽບຕ່າງໆຂອງກະຊວງວາງອອກ ໃຫ້ໄດ້ຮັບໝາກຜົນດີຂຶ້ນເທື່ອລະກ້າວ. ຂ່າວຍັງໃຫ້ຮູ້ຕື່ມອີກວ່າ ໃນວັນດຽວກັນ, ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງຈຳປາສັກ ຍັງໄດ້ເປີດກອງປະຊຸມເຊື່ອມຊຶມບັນດາເອກະສານຂໍ້ຕົກລົງແຈ້ງການ ແລະ ຄຳສັ່ງແນະນຳຂອງກະຊວງປ້ອງກັນຄວາມສະຫງົບນຳອີກ ໂດຍການເປັນປະທານຂອງທ່ານ ພັນໂທ ສີພາ ຂຸນພົນພັກດີ ຫົວໜ້າຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງຈຳປາສັກ, ມີຄະນະພັກຄະນະບັນຊາ, ຫົວໜ້າພະແນກ, ຮອງພະແນກ, ຫົວໜ້າກອງເລຂາກໍ່ສ້າງຮາກຖານ, ພະນັກງານຫຼັກແຫຼ່ງ ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ.